ດີ. ມື້ນີ້ກໍເຮົາຊິຂຶ້ນໄປບຸນດານນະ ບຸນດານມົນ ຢູ່ພູພຸ້ນແຫຼະ. ທີມງານເຮົາກໍຫຼາຍຄົນຢູ່ ຂຶ້ນໄປກັບຫົວໜ້າດອນແດ່ ເຮົາພັກເຄິ່ງທາງ. ບໍ່ແມ່ນບໍ່ ຫົວໜ້າດອນ ເອົາງູນີ້ນີ້ ຕົ້ມກິນຈະບໍ່ ເອົາງູໃນຫົວໂພດນີ້ເດ້ ອັນຖົງຢາງ ມີບໍ່? ຖືກແລ້ວແລ້ວເນາະ ທີມງານເນາະ ຊິໄປບຸນດານນີ້. ນີ້ຫ້ວຍມັນນີ້ ມັນຄວາມໄປນະ. ນີ້ແຫຼະຄົນໄປບຸນດານນັ້ນ. ທີມງານເຮົາກໍຫຼາຍຄົນໄປນີ້ກະ ເອົານອນເອົາກິນ ຮະ. ມາຮອດທາງແບງນະ ຊິຮອດທາງດຳພຸ້ນແຫຼະ ຊິເຂົ້າໄປທາງສະພາລານນະ. ໜ້າດອນກໍຊື້ເປໄປພ້ອມ. ເອົາມາເຕີມນ້ຳມັນກ່ອນນະ ຈັ່ງໄປ. ເຕີມນ້ຳມັນຢາງເຮົາກໍໄດ້ອອກໄປນຳ. ມາແລ້ວກໍຈອດຊື້ນ້ຳກ່ອນນະ ຊື້ນ້ຳໄປກິນ. ນ້ອຍກັນຍັງດຳຢູ່ ທີມງານເຮົາ. ຢູ່ນີ້ຕະຫຼາດພະລານນະ ບ່ອນຊື້ນ້ຳນະ ບ່ອນຕະຫຼາດພະລານ ເຂົາມາຂາຍປີ້ງໄກ່ນະ ຕະຫຼາດຢູ່ພະລານ. ເຈົ້າຊິໄປດ່ານ ໜຶ່ງ ສອງ ສາມ ຄືຕະຫຼາດຢູ່ຕະຫຼາດນີ້ນະ ຫ້ອງປາໄຫຼປາ ເຂົ້າຫວານ. ເຂົາຈະເຂົ້າແລ້ວ ເອົາແຫຼະ ເອົາເຮີ ເອົາເງິນເຮີປັນຫຍັງ ກິນນຳດຽວລະ ຍັງເຫຼືອຄືກັນນີ້ ເອົາເຂົ້າກິນ. ບັດນີ້ເຮົາຊິໄປນຳນີ້ ມາຮອດບ້ານນີ້ກັນ ເຮົາກໍມີເຮືອນນີ້ນະ ບ້ານນາກະບົງ ນາກະບົງ ໄປຕາມຊື້ໝາກຫຸ່ງກ່ອນ. ຫວາຍນະ ມີແຕ່ຫວາຍເທົ່ານັ້ນນະ. ເອົາບໍ່ນີ້ ຂາວຫວານ ຂາວຫວານ ຊິມເບິ່ງເວີຍ ຂາວ ນ້ຳມັນ ເອົາເມັນໄປໝົກກ່ອນເນາະ ອັນ ມະພ້າວຫຼາຍ. ແມ່ມັນແກ່ຢູ່ຫັ້ນຫຼາຍ. ໂອ້ຍ ຊື້ຈັກໜ່ວຍ ເອົາສີ່ໜ່ວຍບໍ່? ອັນນີ້ ອັນນີ້ເຍີະກໍອັນນີ້ນະ. ລົດກໍຂຶ້ນບຸນດານ. ນີ້ໜ່ວຍເທົ່າໃດໝາກເກງນະ ແມ່ເຖົ້າ? ໜ່ວຍ 10 ພັນ ນີ້ແມ່ນໝາກເກງກະ ເອົາ ຊິເອົາໜ່ວຍໜຶ່ງນະ ເອົາແດ່ແມ່ເຖົ້າ ຫົວເສີດ. ຢາງເລີ ເຊິ່ງຢາງນະ ໃຊ້ໝາກພ້າວຫາພ້າໃຫ້ແດ່ໝາກໜຶ່ງ ໝາກເງິນ. ນີ້ເຮົາກໍຊື້ໝາກເກງມາກິນນະ ຢູ່ບຸນດານນະ 10 ພັນ ລາກິນ ຕົວໃດອັນມັນນວນມັນ ເດ້ ເງິນ ຂອບໃຈເດີ ຂອບໃຈ. ກໍໄດ້ນະ ເຮົາໄດ້ຊື້ໝາກເກງນະ ແມ່ເຖົ້ານະ ໜ່ວຍ 10 ພັນ ໜ່ວຍ 10 ພັນ 10 ພັນ. ອັນນີ້ກໍມັນອ່ອນນະ ກັບກາງ. ທີມງານເຮົາກໍນັ່ງຢູ່ ກໍພໍກິນຢູ່ ຊື້ນີ້ ຕັກໝາກພ້າວແດ່. ນີ້ມາຂາຍເຄື່ອງຂອງກິນ ຜັກໜູແດ່. ເຮົາກໍມີເດີ ແຕ່ ມື້ນີ້ກໍຊິໄປ ຄັນຮອດບຸນດານນະ ນີ້ກໍໄປຕໍ່ 30 ພັນ. ໄປກັນຍາກ ໃຄແຕ່ເຂົາເຮັດທາງໃໝ່ນັ້ນເນາະ. ນີ້ກະດົງໃຫຍ່ນະ. ໂອ້ ເບິ່ງລາຄາມັນນະກວ່າ ເບິ່ງລາຄານີ້ກໍເທົ່ານັ້ນນະກວ່າ. ກິນດົງຮອດດານນະ. ຮອດບ່ອນດານ ບ່ອນບຸນດານນັ້ນນີ້. ເປັນພວກກະຢ່າແລ້ວນະ ຂາມັນ ກ່ອນ ຮອດແລ້ວ ເລີ່ມຮອດແລ້ວ. ເນັດຮອດແລ້ວນະ. ອອກກ້ອງບໍ່ ຢູ່ອອກກ້ອງບໍ່ ອອກໄໝ? ໂອ້ ຍັງງານ ເປັນງານບຸນແທ້ມື້ອື່ນ. ຂາຍເຄື່ອງຂາຍຂອງ. ເຮົາກໍໄດ້ມາຮອດດ່ານນະ ວ່າທີມງານເຮົາກໍປັດຝຸ່ນຢູ່ ທີມງານເນາະ. ລົງເນາະ ນີ້ລົງໄປຫານ້ຳນະ ຫາເສີມ ຫາລະມອງ ທາງລົງໄປຊາວນະ ມັນຊັນເດ້. ເຮົາກໍອາບນ້ຳແລ້ວ ເຮົາກໍຊິຂຶ້ນໄປຢູ່ບ່ອນຫັ້ນນະ ອາບນ້ຳຢູ່ໂຮຍນະ ບ່ອນອາບນ້ຳນີ້. ມາຕາມນ້ຳແລ້ວກໍຮອດບ່ອນລົດເຮົາຢູ່ແລ້ວ ທີມງານເຮົາກໍ ເພິ່ນເປັນເສດຖີ ເຮົາກໍເປັນເສດຖີໄດ້ພີ່ນ້ອງ. ບ່ອນວ່າມັນຕັ້ງບຸນນະ ເສດຖີນຳ ບັ້ງໄຟແລ້ວ ບ່ອນເຮົາຢູ່ນະ. ທີມງານກໍຕຳແລ້ວ. ໄດ້ໜາວກໍໂດນ ໄດ້ກິນເຂົ້າ ເປັນໝາກເຜັດເຊີຍ ຕຳແຈ່ວນະ. ເຈ້ເຂົາຕຳ ມັນຂະຍຸງໃນຊາ. ໂອ້ຍ ມັນຂະຍຸງ ມັນຂະຍຸງໄດ້ ໄມ້ນະ ໄມ້ຜູ້ບົດ ເດ້ ຈ້າງກະເບີກໍຖືຢູ່ນີ້ເດ້. ຕຳແຈ່ວ ຊິຕຳຫຸ່ງ ຜູ້ນີ້ຜູ້ໃດຈັກ ມີແຕ່ຕຳແຈ່ວນາງສາວ ຜູ້ນີ້ຍັງແຕ່ງໂຕທັນແລ້ວ. ເພື່ອຈະໃຫ້ບັນດາເນາະ ຍົກບັນດາ ຈັກທັນແລ້ວເນາະ ຜູ້ຕຳ ຕຳ ຜູ້ຈັກຈັກ ເອົາເພີ່ມເນາະ ມັນຫຼາຍ ມັນຫຼາຍກວ່າເກົ່າ. ເຈ້ຕຳນຳນີ້. ເອົາມາຈຸຈ້າ ນ້ຳເພິ່ນກໍຈີ່ແລ້ວລະນີ້ ຈີ່ແລ້ວ ແກມ ແກມກໍຕຳ ແກມເດ້ເນາະ. ລືມລະ ຮຽບຮ້ອຍ ອັນນັ້ນ ແບ່ງໃສ່ຖ້ວຍນະ ແບ່ງຮຽບຮ້ອຍ ມັນຄົນຫຼາຍເດ້ ຫຸງເຂົ້າບໍ່ໝົດ ແບ່ງໃສ່ຖ້ວຍອີກສອງຖ້ວຍພຸ້ນແຫຼະ. ເປັນແຊບເນາະ ຫອມ ຕຳແລ້ວ ຕຳແລ້ວ ແລ້ວກໍຊິໄດ້ແບ່ງ. ໂອ້ຍ ຄົນຫຼາຍ ຄົນຫຼາຍນະ. ມາກິນນີ້ໜ້ອຍໜຶ່ງ. ມານຳກິນເຂົ້າ. ມາທຸກຄົນກິນເຂົ້າກັນ ມາບຸນນຳບຸນດານນະ 10 ຄົນກິນເຂົ້າກັນເດີ ຕຳບັກຫຸ່ງ ນີ້ເມນູຜັກກໍໄດ້ນະ ມີໄຜ ເປັນຕາເຜັດ ເຜັດບໍ່ນະ? ຕູ້ອີ່ມແລ້ວກໍມີກິນເຂົ້າ ປາແດກລາວກິນ. ຈ່ອຍອັນເອົາ ນີ້ ຜູ້ນີ້ກິນເຂົ້າຢາກກໍແຕ່ງໂຕນະ ແຕ່ງໂຕໄປບຸນ ມາບຸນ ແຕ່ງໂຕໄປບຸນ ແຕ່ງໂຕເຂົ້າວົງ ມາເຕັ້ນວົງບໍ່? ສະວາກຂາໂຕ ພະຄະວະ ປິ່ນກະລອງນະ. ໂອ້ ກຳລັງຍອງວ່າແມ່ນ ເອົາບໍ່ຖືກລະ. ຜິດພາດອີກລະ. ເປັນຈັ່ງໃດມັນບໍ່ຖືກ ເດີ ແປດສາ ເອົາແຫຼະ ຄືເປີດແຜ່ນນະ ສອງລູກ ມັນເຮົາຖ່າຍແລ້ວມັນຍັງ ອັນນັ້ນເອງ ມັນຍັງເປີດເອງ ມັນບໍ່ ເປັດມາປາກເປັດ.